ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ສະບາຍດີຕອນບ່າຍພີ່ນ້ອງ, ຕອນນີ້ກະແຂກຄົນເລີ່ມມາຫຼາຍແລ້ວເດ້ ໃນງານບຸນກະບອງໃຫຍ່ ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດ. ຕອນນີ້ເພິ່ນກຳລັງເຂົ້າສູ່ພິທີແລ້ວພີ່ນ້ອງ. ກະແມ່ນມີບາງບົດຟ້ອນທີ່ເຂົາເຈົ້າຟ້ອນໄປແລ້ວ ວ່າທິບນະບໍ່ໄດ້ຖ່າຍ. ຄືຕອນນີ້ຄົນຫຼາຍໆ ຍ່າງບໍ່ສະດວກຄືຕອນມື້ເຊົ້ານີ້ແລ້ວເດ້. ຕອນນີ້ຄົນມາຫຼາຍແລ້ວພີ່ນ້ອງ ຫຼາຍໆ ເຕັມ. ບ່ອນນີ້ເຮົາຍ່າງມາມື້ເຊົ້ານີ້ ຕອນນີ້ເປັນຮ້ານຄ້າໄປແລ້ວ. ທາງພີ້ ຕອນນີ້ທາງໂຕະຮັບແຂກນີ້ນະພີ່ນ້ອງ, ຕອນນີ້ກະແຂກມາເຕັມເລີຍ. ທາງພີ້ແມ່ນຜູ້ຊົມເນາະ, ຜູ້ຊົມນີ້ກໍມາເຕັມເລີຍຕອນນີ້. ແຕ່ວ່າແດດ ແດດ ຈັກສຽງທາງໃດທາງຫຍາເລີຍພີ່ນ້ອງ. ດຽວນີ້ຫາທີມງານບໍ່ເຫັນ ຈັກທີມງານໄປທາງໃດ. ທາງພີ້ເພິ່ນກໍເສບກອງຍາວ. ທິບເຫັນຜູ້ໜຶ່ງນະພີ່ນ້ອງ ທີ່ວ່າເປັນໝູ່ກັນໃນເຟສບຸກມາດົນມາຫຼາຍປີແລ້ວພີ່ນ້ອງ. ເພິ່ນເປັນເຂົາເອີ້ນວ່າອີ່ຫຍັງກໍ ເຮັດວຽກຢູ່ໃນທີວີແຄນາດານະພີ່ນ້ອງ. ເພິ່ນມາ ແຕ່ວ່າບໍ່ເຫັນເພິ່ນວ່າຢູ່ບ່ອນໃດ, ເຫັນເພິ່ນເອົາຮູບລົງວ່າຢູ່ງານນີ້ຄືກັນ. ປົກກະຕິເພິ່ນຢູ່ແຄນາດາ. ສຽງຕຸ້ມຕຳຕຸ້ມຕຳ. ບ່ອນກະບອງໃຫຍ່ ເພິ່ນຊິຈູດວັນນີ້ລະມື້ແລງ. ຄົນຫຼາຍໆ. ໂອ້ ຕຳຫູກກໍມີເດ້ ທີ່ພາກັນເຫັນ. ຄືວ່າມື້ເຊົ້ານີ້ ມື້ເຊົ້ານີ້ຄືວ່າບໍ່ໄດ້ເຫັນໃນບ່ອນເພິ່ນຕຳຫູກ ຫຼືວ່າເພິ່ນຫາກັນເລີຍ. ເອົາ ມາບໍ່? ເອົາ ເພິ່ນຢູ່ບ້ານໃດ? ຢູ່ບ້ານໃດ? ທາງນີ້ນະ ມີບ່ອນໃຫ້ຕຳຫູກພ້ອມ. ຂໍເບິ່ງຫູກ ເພິ່ນຕຳຂາຍເນາະ. ນີ້ຜູ້ໃດມາແລ້ວຢາກລອງຕຳຫູກກໍຕຳໄດ້ພີ່ນ້ອງ. ຕຳບໍ່ເປັນ. ເຄືອຫູກ ມີເຄືອຫູກພ້ອມ. ຕອນນີ້ຍັງບໍ່ທັນໄດ້ເຂົ້າສູ່ພິທີຢ່າງເປັນທາງການ, ນ້ອງໆເພິ່ນກໍມາຊ້ອມຟ້ອນ ແລະທີ່ພີ່ນ້ອງກຳລັງເຫັນແຂກນັ່ງຢູ່ນີ້ ກໍຄືເປັນພີ່ນ້ອງມາຈາກຝັ່ງໄທເດີ. ພີ່ນ້ອງເພິ່ນໃສ່ຊຸດເປັນລະບຽບຮຽບຮ້ອຍ ແລ້ວກໍງາມໆ ເປັນພີ່ນ້ອງມາຈາກສຸລິນພຸ້ນເດີ. ມື້ກີ້ກໍບັງເອີນເຈີຄົນຮູ້ຈັກພີ່ນ້ອງ, ບາດນີ້ກໍມາບັງເອີນອີກເທື່ອສອງ ກໍມາເຈີຄົນທີ່ທິບຢາກເຫັນມາດົນແລ້ວ. ມາງານນີ້ແຫຼະ ເຊີໄພສອງຊັ້ນພີ່ນ້ອງ. ເຊີໄພເທື່ອທີໜຶ່ງລະມາເຈີ. ແລ້ວກະມາເຊີໄພອີກເທື່ອໜຶ່ງ ກໍຄືໄດ້ມາເຈີພໍ່ສົມພອນໂດຍ ແລ້ວກະທີມງານເພິ່ນເນາະ ໂດຍ ໃໝ່ເນາະ. ຮູ້ສຶກຕື່ນເຕັ້ນແຮງພີ່ນ້ອງ ທີ່ວ່າໄດ້ມາເຈີເພິ່ນ, ກໍບໍ່ຄິດວ່າຊິໄດ້ມາເຈີເພິ່ນເດ້ ເພາະວ່າເພິ່ນຫາປົກກະຕິຢູ່ ແຄນາດາ ແຄນາດາເນາະພໍ່ເນາະ. ເຈົ້າ ຂໍພໍ່ແນະນຳໂຕໜ້ອຍໜຶ່ງ. ເຈົ້າ ໂດຍ ສະບາຍດີທ່ານຜູ້ຊົມ. ຂ້າພະເຈົ້າແມ່ນຊື່ສົມພອນ ສະໝອນແກ້ວ, ປົກກະຕິເປັນໂຄສົກຂອງລາວທີວີແຄນາດາ. ພໍດີມາກະຕິດຕາມບັນດາລູກນີ້ ເພິ່ນເຮັດຢູທູບເນາະ ແລ້ວກະມີສ້າງຄຸນນະປະໂຫຍດຫຼາຍໃຫ້ແກ່ປະເທດຊາດບ້ານເມືອງ ກໍເລີຍຕິດຕາມເພິ່ນ. ແລ້ວພວກເຮົາກໍເຮັດຄືກັນ. ຊື່ສົມພອນ ສະໝອນແກ້ວ ມາຈາກປະເທດແຄນາດາ ແລະມີອຸດົມການຄ້າຍຄືກັນ ຈະຄ່ອຍວ່າໄດ້ມາຮູ້ຈັກກັນ ກໍເລີຍບໍ່ເຄີຍພົບກັນມາກ່ອນ ແລ້ວມື້ນີ້ໂອກາດດີມາພໍ້ ມາເຫັນຕົວຈິງ ຜູ້ງາມກວ່າເກົ່າເນາະ. ໂອ້ ງາມກວ່າເກົ່າ ຂອບໃຈຫຼາຍໆ. ແບບວ່າຕອນທຳອິດບໍ່ຮູ້ວ່າຮູ້ຈັກກັນຈັ່ງໃດ ແຕ່ເຄີຍເຫັນຜ່ານ ໜ້າຈະເຄີຍເຫັນຜ່ານເພຈນີ້ແຫຼະເນາະ. ເຈົ້າ ແລ້ວເຫັນເພງທີ່ພໍ່ໃສ່ຫັ້ນນະ ແລ້ວຮູ້ສຶກວ່າ ເອະ ມັນຕົງກັບກິດຈະກຳທີ່ເຮົາເຮັດ ຫຼືວ່າມັນມີຄວາມໝາຍ ຟັງແລ້ວແບບ ໃນນາມທີ່ວ່າຄົນເຮັດບຸນເນາະ ແບບວ່າເປັນເຈົ້າພາບຫັ້ນນະ ທີ່ເພິ່ນໂອນເງິນມາເຮັດກິດຈະກຳນະ ແລ້ວຮູ້ສຶກວ່າຟັງແລ້ວມັນຊາບຊຶ້ງອີ່ຫຍັງຫັ້ນນະ ກໍເລີຍແບບຖາມພໍ່ ຂໍເພງນີ້ມາໃສ່ໄດ້ບໍ່ຫັ້ນນະ. ກໍຄືເພງນ້ຳໃຈເພື່ອລາວ ຫຼືວ່າ ນ້ຳໃຈລາວເພື່ອລາວ ນ້ຳໃຈລາວເພື່ອລາວ ທີ່ວ່າອິນແຕງເປັນຄົນຮ້ອງນັ້ນເອງພີ່ນ້ອງ. ແມ່ນ ແຕງ ແກ້ວບົວລາ ໂດຍ ຂອງຄະນະເພັດໂພນທອງ. ແມ່ນ ທາງທີວີແຄນາດາເປັນ ເຮົາເປັນສະປອນເຊີໃຫ້ເພິ່ນເພງ ແລະອາຈານຂຽດກໍເປັນຜູ້ແຕ່ງເພງນີ້ ຈາກລາວທີວີແຄນາດາຄືກັນ. ເພິ່ນແຕ່ງແລ້ວພວກເຮົາພົວພັນໄປຫາອິນແຕງ ກໍເລີຍອິນແຕງ ຮ້ອງໃຫ້ ຕັດສິນໃຈຮ້ອງໃຫ້ ໂດຍ ຄືເປັນເພງປະຈຳຂອງສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ ທີ່ພວກເຮົາລະດົມທຶນມາປຸກໂຮງຮຽນຢູ່ລາວ ໄດ້ 14 ຫຼັງແລ້ວມາຮອດປັດຈຸບັນ. 14 ຫຼັງເລີຍເດ້ ເພາະວ່າເພິ່ນນີ້ກະເດີນສາຍ ສາຍດຽວກັນເນາະພີ່ນ້ອງ ກະຄືສ້າງໂຮງຮຽນຊ່ວຍເຫຼືອເດັກນ້ອຍເຂດນອກເນາະ ຫຼາຍຢ່າງທີ່ວ່າເພິ່ນເຮັດ ກະຖືວ່າລວມໆແລ້ວກະແບບຄ້າຍໆກັນເນາະ ເພິ່ນວ່າມີວາດສະໜາຈັ່ງໄດ້ມາເຈີກັນ ຄືເພິ່ນວ່າເລີຍເນາະ ໂດຍ ມີອຸດົມສະການຄືກັນ ມື້ນີ້ກະແບບບໍ່ໄດ້ນັດໝາຍ ບໍ່ຮູ້ວ່າພໍ່ຊິມາຫຼືຊິ ກະບໍ່ໄດ້ບອກໃຜວ່າຊິມາເດ້ ແຕ່ວ່າມາເຈີກັນ ດີໃຈຫຼາຍ ແລ້ວພໍ່ຊິໄປໃສຕໍ່ນີ້? ວ່າຊິມາງານນີ້ຈົນມື້ແລງນີ້ ຊິຖ້າເບິ່ງເພິ່ນຈູດກະບອງນີ້ອີກ. ໂອ້ ຄືກັນຊັ້ນນະ ຂອບໃຈພໍ່ຫຼາຍໆເດີ. ຂອບໃຈ ຂອບໃຈ. FC ນະມັກແຮງ. FC ຄືກັນ. ໂດຍ FC ຄືກັນ ອັນນ່າ FC ນະມັກແຮງ ເພງອີນແຕ່ງນະ ແມ່ນ ແຕ່ງນ້ຳໃຈຄືລາວ ມີຄວາມໝາຍຄົບຖ້ວນ ລູກພະຍາຍາມຮ້ອງຢູ່ ແຕ່ວ່າຍັງຮ້ອງບໍ່ໄດ້ເທື່ອ ສຽງບໍ່ໄດ້. ສຸດຍອດເພງນີ້ ໂດຍ ສຸດຍອດ ອາຈານແຕ່ງກະແມ່ນ ເພິ່ນກະກັ້ນໃຈແຕ່ງ ໝາຍເຖິງວ່າກັ້ນອອກຈາກຄວາມຮູ້ສຶກ ແລ້ວກະເພງເປັນເພງປະຈຳຂອງສະມາຄົມສາກົນເພື່ອສິດທິເດັກນ້ອຍທີ່ດ້ອຍໂອກາດ ທີ່ວ່າເຮົາຊ່ອຍເດັກນ້ອຍທີ່ບໍ່ມີໂອກາດ ຈະເປັນກຳພ້າກຳພ້ອຍບໍ່ ກະແລ້ວແຕ່ທີ່ເຫັນຜ່ານມາ. ໂດຍ ຂອບໃຈພໍ່ຫຼາຍໆ. ເຈົ້າ. ດີໃຈເນາະ ຂໍຖ່າຍຮູບບໍ່ ຕອນນີ້ທິບກຳລັງຊິຍ່າງໄປລົດພີ່ນ້ອງ ດີວ່າມີຄົນທີ່ວ່າພັດຫຼົງກັນເນາະ ພໍ່ສົມພອນກັບໝູ່ ໝູ່ເພິ່ນຫາບໍ່ເຫັນຫັ້ນນະ ກະເລີຍໄປປະກາດຫາ ທິບກະເລີຍຊ່ວຍເພິ່ນຕາມຫາກັນເຫັນ ແຕ່ວ່າເພິ່ນຫາເຈັບທ້ອງບໍ່ຄ່ອຍສະບາຍ ກະເລີຍວ່າຖາມຫາຢາດີກະເພາະກັບແກ້ປວດ ທິບມີປາໄຫຼຢູ່ລົດກັບຢາຫອມ ກະເລີຍວ່າຊິມາເອົາໄປໃຫ້ເພິ່ນ. ຄົນຫຼາຍໆ ພີ່ນ້ອງ ບໍ່ຮູ້ວ່າຊິຖ້າຫຍັງເລີຍ ຕອນນີ້ເພິ່ນກຳລັງເຂົ້າສູ່ພິທີ. ຫຼັງຈາກທີ່ເອົາຢາໄປໃຫ້ອັນນ່າ ຜູ້ເພິ່ນບໍ່ສະບາຍພີ່ນ້ອງ ຕອນນີ້ກະມານັ່ງຖ້າທີ່ຈະເບິ່ງຂະບວນເພິ່ນແຫ່ ຕອນນີ້ມາແລ້ວພີ່ນ້ອງ ບຸນຮອດຍອດເທິງຈຶ່ງໄດ້ມາພີ່ນ້ອງເອີຍ ທີ່ບໍ່ເຄີຍມາຈັກເທື່ອ ຜູ້ດຽວກະຍັງມາ ຄວາມຢາກເຫັນ. ຕອນນີ້ ອີຫຼ້າເດ້ຊາເດີ ອີຫຼ້າເດ້ຊາເດີ. ອໍ ເພິ່ນເຂົ້າມາແລ້ວ ເພິ່ນກະຈະໄປອັນນ່າ ບ່ອນກະບອງໃຫຍ່ກ່ອນ. ມາແລ້ວກະບອງ ເພິ່ນຈະແຫ່ກະບອງນ້ອຍເດ້ພີ່ນ້ອງ ແຕ່ວ່າກະບອງໃຫຍ່ຫັ້ນຈະຕັ້ງໄວ້ ແລ້ວກະຈູດຕອນກາງຄືນ ແຕ່ວ່າຕົວທີ່ແຫ່ແມ່ນແຫ່ກະບອງນ້ອຍ. ໃນຂະນະນີ້ນຳຄະນະປະທານ ຂະບວນແຫ່ ນຳພັກລັດ ໄດ້ເດີນທາງຈາກວັດປ່າເນລະມິດເນາະ ຂອງເລື່ອຍລັດຕະນາວາດ ນີ້ມາຮອດສວນວັດທະນະທຳເນາະ ຫຼືວ່າສວນກະບອງ ເປັນທີ່ຮຽບຮ້ອຍ. ປັດຈຸບັນນີ້ທາງກຳມະການເຮົາກຳລັງຈັດລະບຽບ ນີ້ ເລື່ອງການວາງຄັນພະເວດ ດອກໄມ້ ແລ້ວກະຕົ້ນເງິນຕົ້ນຄຳເນາະ ບູຊາໃນກະບອງ ເພື່ອການຊ່ວຍແສງສະຫວ່າງໃຫ້ລູກຫຼານໄດ້ເຫັນຜູ້ເນາະ ແສງສະຫວ່າງ. ປ້າ ຍັງບໍ່ໄດ້ເບິດ ຍັງບໍ່ໄດ້ເບິດ. ບຸນໃນຄັ້ງນີ້ກະມີທັງພີ່ນ້ອງຝັ່ງລາວ ຝັ່ງໄທ ແລ້ວກະຕ່າງປະເທດ ຫວຽດນາມ ກຳປູເຈຍກະມີເດີພີ່ນ້ອງ. ເພິ່ນຈະແຫ່ຕັ້ງແຕ່ນອກມາ ພໍມາຮອດນີ້ແລ້ວກະຈະມາບູຊາກະບອງໃຫຍ່ກ່ອນ ຫຼັງຈາກນັ້ນກະຈັ່ງເຂົ້າສູ່ບ່ອນເຮັດພິທີ. ແຕ່ວ່າໄປບໍ່ໄດ້ ເນື່ອງຈາກວ່າຄົນຫຼາຍແຮງ. ຂະນະນີ້ກະບອງຄາສາຍໄຟເນາະ ກະເລີຍວ່າໄດ້ຢຸດ ແລ້ວກະແປ້ງ ແຂກຂອງເຮົາເຂົ້າມາ ຄົນນີ້ກະຫຼາຍແຮງ. ເພິ່ນ ເພາະວ່າທີມຈັດກໍມີຫຼາຍກຸ່ມ ຫຼາຍຄະນະ ຫຼາຍກ້ອນກຳລັງ ທີ່ຕ້ອງຕຸ້ມຕຳຕຸ້ມ ແຕ່ວ່າທາງນີ້ເມື່ອໄດ້ປິ່ນໜ້າໃສ່ ປິ່ນໜ້າໃສ່ຕາເວັນ ເອີຍ ປິ່ນຫຼັງໃສ່ຕາເວັນເນາະ ມາເຈີຢູທູບຄືກັນພີ່ນ້ອງ. ຊ່ອງຫຍັງອີກເກາະ? ເອົາໃໝ່ກະ ແມັດຕີ້ສະໃພ້ບ້ານສວນ ແມັດຕີ້ສະໃພ້ບ້ານສວນພີ່ນ້ອງ. ມາເຈີກັນໂດຍບັງເອີນເນາະ ພາກັນມາຄັ້ງແລກ. ເອີ ເຈົ້າກໍມາຄັ້ງແລກ ຂ້ອຍກໍມາຄັ້ງແລກຄືກັນ ຢູ່ໜ້າເວທີ. ເນາະພີ່ນ້ອງ ບໍ່ເຄີຍມາກໍເລີຍວ່າຢາກເຫັນ. ມືດແດ່ເນາະ ເພາະວ່າປິ່ນຫຼັງໃສ່ຕາເວັນນະ. ນີ້ຄົນຫຼາຍໆ ກຳລັງຊິແຫ່ ເພິ່ນ ຫຼາຍຄົນກໍຊິຄືກັນນີ້ແຫຼະ ບາງຄົນເຂົາບໍ່ເຄີຍມາເນາະ. ຂໍອະນຸຍາດເຂົ້າສູ່ພິທີພະເຖລານຸເຖລະ ກຳລັງເຂົ້າສູ່ພິທີການ. ຮຽນທ່ານຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ທ່ານແຂກທີ່ມີກຽດ, ນັກທ່ອງທ່ຽວ, ສື່ມວນຊົນທັງພາຍໃນ ແລະ ຕ່າງປະເທດ, ພໍ່ແມ່ພີ່ນ້ອງທີ່ນັບຖື ແລະ ແພງທັງຫຼາຍ ໃນທ່າມກາງທົ່ວພັກທົ່ວລັດ. ຢູທູບເບີມາຫຼາຍໆງານນີ້. ຊ່ອງໃດ? ອັນນີ້ຊ່ອງຫຍັງ? ພໍ່ສີຫອມ ນຳສະເໜີຂຶ້ນທະບຽນມໍລະດົກ. ຂໍ້ໜຶ່ງ ປະຫວັດຄວາມເປັນມາຂອງກະບອງໃຫຍ່ ບ່າວໝານ ເມືອງອາດສະພອນ ຫາກິນມາ ຕັ້ງຢູ່ທາງທິດຕາເວັນອອກສຽງເໜືອ ຫ່າງຈາກເທດສະບານແຂວງສະຫວັນນະເຂດປະມານ 95 ກິໂລແມັດ ໄປຕາມເສັ້ນທາງເລກທີ 9 ຊ່ອງຕາມຫາຍາດ ໄປຫາເທດສະບານເມືອງອາດສະພັງທອງ ແລະ ເຫັນບໍ່? ໄປຫາເມືອງອາດສະພອນ ແມ່ນ ປະມານ 24 ກິໂລແມັດ. ໂອ້ ຂ້ອຍຢາກໄປຫຼິ້ນຢູ່ແຖວເມືອງພີນ ມີເນື້ອທີ່ທັງໝົດ ໄປແຫຼະ ເມືອງພີນ ເຊໂປນ ວິລະ 1479 ກິໂລຕາແມັດ ປະກອບມີເຈັດບ້ານ ມີພົນລະເມືອງ ປະກອບມີສາມຊົນເຜົ່າ ຄືໄປສອນສາລະວັນ ລວມ 72 ເປີເຊັນ ເຜົ່າບລູລວມ 26. ພີ່ນ້ອງນັບໄດ້ຫຼືຍັງວ່າຈັກຄົນແລ້ວ ຢູທູບເບີທີ່ທິບເຈີໃນມື້ນີ້? FC ຕິດຕາມຄົນໃດແດ່? ມາເຈີກັນມື້ນີ້ແບບບໍ່ໄດ້ນັດໝາຍເລີຍນະ ຜູ້ໃດກໍມາ ເພາະວ່າເປັນງານໃຫຍ່ເດ້ ທິບກໍບໍ່ເຄີຍມາຈັກເທື່ອ ເຫັນແຕ່ລະປີເພິ່ນເອົາລົງຄືວ່າເປັນຕາມ່ວນ ກໍເລີຍວ່ານຳມາປີນີ້. ຄາຄູ່ບໍ່ມີ ທີມງານບໍ່ເຫຼືອຈັກຄົນ ກໍບໍ່ເປັນອຸປະສັກ ວ່າແຕ່ມີນ້ຳມັນກັບເງິນໃສ່ຖົງ ແລ້ວກໍມາໂລດ. ບໍ່ແມ່ນຫຍັງດອກ ທິບຄິດເຫັນສະໄໝຍັງນ້ອຍແຕ່ກ່ອນ ບ້ານທິບເວລາທີ່ຈັດງານນີ້ກໍຊິມັກຈັດຢູ່ເດີ່ນກິລາປະຈຳເມືອງ ມ່ວນໆ ສະໄໝກ່ອນຫັ້ນນະ ຕ່າງຈາກສະໄໝນີ້. ແຕ່ກ່ອນນີ້ເວລາຈະມີງານບຸນ ບໍ່ແນ່ໃຈວ່າແຕ່ລະບ້ານ ຫຼືວ່າແຕ່ລະໜ່ວຍງານຈັ່ງໃດກໍບໍ່ຈັກ ທີ່ວ່າເພິ່ນມາເຮັດກະຕູບແບບນີ້ເລີຍ ບໍ່ວ່າຈະເປັນບ່ອນຂາຍເຄື່ອງຂາຍຂອງນະ ກໍຊິສານແບບນີ້ເລີຍ. ທິບກໍເລີຍຄິດຮອດສະໄໝນັ້ນຫັ້ນນະ ແຕ່ລະປີເຫັນແຕ່ຄົນຖ່າຍລົງ ໂອ້ ແບບດຽວກັບສະໄໝກ່ອນແຕ່ກີ້ເລີຍ ກໍເລີຍວ່າຢາກເຫັນ ຢາກສຳຜັດບັນຍາກາດເກົ່າໆ ທີ່ວ່າເຄີຍເຫັນຜ່ານມາ. ເຂົາຈະຕົກແຕ່ງຄ້າຍໆແບບນີ້ເລີຍ ຈະສານຜ້າກະແຕ ຜ້າໃບຕອງ ແລ້ວກະຕົກແຕ່ງດ້ວຍຕົ້ນພ້າວ ໃບພ້າວ ທັງຮ້ານຄ້າຮ້ານຂາຍ ຫໍການສະແດງ ຫຼືວ່າປະຕູທາງເຂົ້າ ຫຼືບໍ່ກໍແມ້ແຕ່ບ່ອນລຳວົງຫັ້ນນະ. ປະເພນີແບບທີ່ເຄີຍມີມາ ຫຼືວ່າການຈັດງານແບບສະໄໝກ່ອນ ດຽວນີ້ກໍຫາຊົມ ຫຼືວ່າຫາເບິ່ງໄດ້ຍາກແລ້ວ. ໄດ້ມາເຫັນຮູບແບບການຈັດງານບຸນຢູ່ທີ່ບຸນກະບອງໃຫຍ່ ບຸນປະເພນີຂອງຊົນເຜົ່າບລູນີ້ແຫຼະ ເປັນວັດທະນະທຳທີ່ສົມຄວນທີ່ຈະໄດ້ຮັບການອະນຸລັກຮັກສາ ແລະກະສືບທອດໄວ້ໃຫ້ຄົນລຸ້ນຫຼັງໄດ້ເຫັນຕໍ່ໆໄປ. ງານບຸນປະເພນີຂອງຊົນເຜົ່າບລູນີ້ກໍຖືວ່າມີຫຼາຍຢູ່ໄດ໋ ຢ່າງເຊັ່ນບຸນເຫຼົ່າປືບທີ່ທິບເຄີຍໄປຖ່າຍນັ້ນ ກໍຄືຊົນເຜົ່າດຽວກັນນີ້ແຫຼະ. ທິບກໍມາເຫັນໝູ່ຢູທູບເບີນຳກັນ ກໍມານັ່ງເວົ້າກັນລົມກັນ ບາງຄົນກໍຫາກໍມາຮູ້ຈັກກັນຢູ່ໃນງານນີ້ໄດ໋ ແຕ່ວ່າກໍນັ່ງຟັງເຈົ້າໜ້າທີ່ດຳເນີນລາຍການຢູ່ວ່າເພິ່ນກ່າວອີ່ຫຍັງເຖິງຫຍັງຫັ້ນນະພີ່ນ້ອງ ແຕ່ວ່າມັນຄ່ອນຂ້າງຍາວ ທິບກໍເລີຍວ່າຊິມາສະຫຼຸບໃຫ້ພີ່ນ້ອງຟັງສັ້ນໆ. ເຈົ້າໜ້າທີ່ຄົນທຳອິດທີ່ເພິ່ນໄດ້ຂຶ້ນມາກ່າວ ເພິ່ນໄດ້ເວົ້າກ່ຽວກັບທີ່ໄປທີ່ມາຂອງງານບຸນກະບອງໃຫຍ່ ມີທີ່ໄປທີ່ມາຈັ່ງໃດຄືໄດ້ມາຈັດງານບຸນດັ່ງກ່າວ ແລ້ວກໍໄດ້ເວົ້າເຖິງການຮ່າງເອກະສານຕ່າງໆ ຫຼືວ່າຂັ້ນຕອນເພື່ອທີ່ຈະຮັບຮອງເອົາບຸນກະບອງໃຫຍ່ຊົນເຜົ່າບລູເຂດໂພນງາມເປັນມໍລະດົກແຫ່ງຊາດ, ການຕຽມຄວາມພ້ອມໃນການຈັດງານ, ຄາດຄະເນຜົນໄດ້ຮັບ ແລ້ວກໍຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດງານ. ແລະ ເຈົ້າໜ້າທີ່ຄົນທີສອງເພິ່ນກໍໄດ້ກ່າວກ່ຽວກັບປະຫວັດຄວາມເປັນມາຂອງຊົນເຜົ່າບລູ, ຄວາມສາມັກຄີປອງດອງຂອງຊົນເຜົ່າບລູ ບໍ່ວ່າຈະຢູ່ໃນຂົງເຂດໃດ, ບໍ່ວ່າຈະຢູ່ລາວ, ຢູ່ໄທ, ຢູ່ກຳປູເຈຍ ແລະກະຫວຽດນາມ ລ້ວນແລ້ວແຕ່ມີສາຍພົວພັນເລິກເຊິ່ງ, ພົວພັນເຊິ່ງກັນແລະກັນຕະຫຼອດມາ. ແລະກະຊົນເຜົ່າບລູນີ້ກໍເປັນຊົນເຜົ່າທີ່ຍາວນານມາຫຼາຍກວ່າ 2000 ປີ. ແລະກໍສະໄໝກ່ອນນີ້ຊົນເຜົ່າບລູກໍຍັງມີສ່ວນຮ່ວມໃນການກອບກູ້ປະເທດຊາດອີກດ້ວຍ. ໃນໄລຍະທີ່ແຫ່ງການດຳເນີນພາລະກິດກູ້ຊາດ, ເຜົ່າບລູກໍໄດ້ເສີມຂະຫຍາຍມູນເຊື້ອຮາກຊາດ, ສາມັກຄີເປັນຈິດໜຶ່ງໃຈດຽວກັບພີ່ນ້ອງບັນດາເຜົ່າ, ປະກອບສ່ວນເປັນກຳລັງແຮງສັງລວມ, ອຸທິດຕົນເຂົ້າໃນພາລະກິດປະຕິວັດ ດ້ວຍຄວາມອົງອາດກ້າແກ່ນ. ນີ້ກໍຄືບົດສະຫຼຸບຫຍໍ້ໆທີ່ທິບຫຍໍ້ມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຟັງຢ່າງສັ້ນໆ. ເຊິ່ງພິທີການນີ້ກໍມີຫຼາຍຂັ້ນຕອນ, ມີການອ່ານຂໍ້ຕົກລົງໃນການຮັບຮອງເອົາບຸນກະບອງໃຫຍ່ຂອງຊົນເຜົ່າບຣູ ເຂດໂພນງາມເປັນມໍລະດົກແຫ່ງຊາດ, ແຕ່ວ່າທິບຫັ້ນຕັດອອກ ເນື່ອງຈາກວ່າຂັ້ນຕອນມັນຄ່ອນຂ້າງຍາວ. ຕໍ່ໄປແມ່ນການຮັບມອບໃບຮັບຮອງ. ຂໍຖືເປັນກຽດຢ່າງສູງ, ຂໍຮຽນເຊີນທ່ານນາງ ດາວອນ ໄຊສຸລຽນ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ໃຫ້ກຽດຂຶ້ນມອບ. ຂໍຮຽນເຊີນ. ຕົບມືເນາະ. ເລີ່ມນັບນຳກັນ. ເລີ່ມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຂໍຊົມເຊີຍ ເຊີນການນຳໄຕ່ກະບອງເນາະ. ຈາກສູນ ຈາກແຂວງ ຈາກເມືອງ ເພາະວ່າມັນ ສະແດງເລີຍ ແລ້ວມັນຈູດ ແລ້ວເຂົາຕາມໄປເລີຍ ແລ້ວ ເຈົ້າ ແລະ ເຊີນການນຳເຂົ້າປະຈຳທີ່. ມີທັງກິດຈະກຳເພິ່ນຈະມັດ ເພິ່ນຂໍອະນຸຍາດຂັ້ນໃນການມັດແພການນຳ ໂດຍ 20 ທ່ານ. ນີ້ກໍແມ່ນພີ່ນ້ອງຈາກຝັ່ງໄທ ເປັນພີ່ນ້ອງມາຈາກທາງສຸລິນ ທີ່ວ່າເດີນທາງມາຮ່ວມໃນງານດັ່ງກ່າວນີ້ ແລະ ເພິ່ນກໍຊິມັດແພໃຫ້ການນຳ. ມີແຕ່ຄົນແຕ່ງໂຕເປັນລະບຽບຮຽບຮ້ອຍ ງາມໆ. ທີ່ມັນມີຄຳຖາມຢາກຖາມເພິ່ນຢູ່ໃດ໋ ສຳລັບປັກເສື້ອນີ້ນະ ແມ່ນປັກເອົາບໍ່ ຫຼືວ່າຕັດແນວໃດຫັ້ນນະ ເຮັດໃຫ້ມັນເປັນເສັ້ນລົງຫັ້ນນະພີ່ນ້ອງ. ທີ່ບໍ່ໄດ້ຖ່າຍໃກ້ໆໃຫ້ເບິ່ງເນາະ ແຕ່ຮູ້ສຶກວ່າເສື້ອນະ ໜ້າຈະແບບມີການຖັກທໍເປັນພິເສດແຫຼະ. ສົມວ່າລາວ ແລະ ໄທເປັນບ້ານພີ່ເມືອງນ້ອງ ເພິ່ນມາກໍບໍ່ໄດ້ມາລະຄົນສອງຄົນໃດ໋ ກໍມາເປັນກຸ່ມໃຫຍ່ເລີຍ. ຕອນນີ້ກໍຈົບໄປແລ້ວສຳລັບຂັ້ນຕອນ ຫຼືວ່າພິທີການຕ່າງໆ. ຕອນນີ້ກໍຈະເຂົ້າສູ່ການສະແດງວັນນະຄະດີ. ບັນດາທ່ານແຂກຜູ້ມີກຽດ, ທ່ານການນຳພາກລັດ, ພໍ່ແມ່ພີ່ນ້ອງຊາວເມືອງອາດສະພອນ ແລະ ແຂກຜູ້ທີ່ຢູ່ເຄິງຢູ່ໄກທີ່ເຄົາລົບທຸກໆທ່ານ. ບັນເລງບັນດາທ່ານການນຳເມືອງອາດສະພອນ, ທ່ານທີ່ເຄົາລົບ, ຍິນດີຕ້ອນຮັບ ຍິນດີຕ້ອນຮັບທຸກທ່ານເຂົ້າສູ່ງານ ແລະ ພິທີເປີດມະຫະກຳສືບສານຕຳນານບຸນກະບອງໃຫຍ່ເຜົ່າບຣູ ເຂດໂພນງາມ ປະຈຳປີ 2026. ເປີດບຸນກະບອງບຣູ ກະບອງປ່າ 5,000 ປາຍກິໂລແມັດ ກະບອງບຣູ ເຂດໂພນງາມ ເມືອງໄກກັນ. ຕໍ່ໄປຂໍຮຽນເຊີນບັນດາທ່ານຮັບຊົມການສະແດງໃນລາຍການທີສອງ ເຊິ່ງເປັນບົດຟ້ອນຂະບວນກອງຍາວແຫ່ເກນກະບອງ. ຂໍເຊີນບັນດາທ່ານຮັບຊົມໄດ້. ເອົາຈຳນວນໝູ່ 100 ນະ ທີ່ໝູ່ສະແດງກອງ ຕຸມຕາມອະດີດກວ້າງໃນ ແຕ່ໃນມີນກະດັງກະບັງ ລອກບັງບີກະກີ ມີນມອມພາດເນາະ ຢູ່ມາໃນແຕ່ລະນະ ຕຸມເຈາະແຕ່ເຢິງແຕ່ແຈະ ກະຈະເບິ່ນເພີ່ມອະດີ ປີພວງ ແບບປະຊາບຣູ ໄຄເບີກເບຍກັນຕັກ ປັນແນະ ຈະປາຍເບຍອອນ ເບີນແຫ່ກະບອງ ຈອກອຽນ ໂຕອອນອຽນ ກີກະມິນກະບອງແຫ່ ໂຕກະຣາງກະເບີນ ເບີນກະບອງພູ ກະບອງເກີຍ ກະບອງແກນ ກະບອງປານກາງ ກະບອງພະຣາພະນີ ເບີນຍິກູນິວ ເອົາຊະເນກະໂມຣພວນເລີຍ ຈຸສະຫະພັນວີລໄຮ ອະໄນປັດຄອງໄມ້ຄອງ ນີ້ເກີຍເບຍກັນຕາ ກູກະບອງ ກູກະໄສ ເດີ ຈຸງກະ ນ້ອງແມ່ແຊມສາຍ ກິນນະເດີ. ຕອນໃນແຊມສາຍໃຫ້ກຳລັງມາລວມ ຄວາມໝັ້ນຄວາມຫອມ ກັບເຂດນີ້ທະເລກັນເມຍໂມໃຫ້ປັນຕາມທະບຽນ ເມນເຮັດອະໄລ ອະໄລກະອະໄລ ເວຍໂຕເຮັດ ຕະບາຍ ຕະບາຍ ທະເລ ຄອຍຢູ່ກັບຕາຍ ປັນທະເລ ປັນເຊັ່ນ ເຊັ່ນນີ້ທະເລກູ ທະເລ ເຍອະ. ບົດຟ້ອນເສີງກະບອງ. ບົດຟ້ອນຊົນເຜົ່າບຣູ. ອງລາຍການ. ລາຍການທີໜຶ່ງແມ່ນກອນເຈົ້າກະຕັນຍູບູຊາຫຼວງສຸລິນພັກດີ, ສອງແມ່ນໂອລະນາງກອນກຸຍຊ່ຳ. ຂໍເຊີນບັນດາທ່ານຮັບຊົມໄດ້. ເປັນລາຍການຕໍ່ ເປັນລາຍການພິເສດເນາະ ເມືອງສຸລິນ ກັບລາຍການອັນເປັນລາຍການນຸຍ ກອນເຈົ້າກະຕັນຍູບູຊາຫຼວງສຸລິນພັກດີ. ມາກ່ອນ ລວມກັນເລີຍ. ເອົາ ເຊີນເຈົ້າ. ຊ້ອນພີ່ນ້ອງຝັ່ງໄທເພິ່ນຟ້ອນນະ ເພິ່ນຈະຍິ້ມແຍ້ມ ແລ້ວກໍອ່ອນຊ້ອຍດີເດ້ພີ່ນ້ອງ. ເອກະລັກກໍຄືຕ້ອງຍິ້ມເວລາຟ້ອນ ບໍ່ວ່າຈະເບິ່ງງານສະແດງແບບນີ້ ຫຼືວ່າໄປເບິ່ງຄອນເສີດ ຫຼືວ່າໄປເບິ່ງລຳເລື່ອງຝັ່ງໄທນີ້ ກໍຖືວ່າລາວເດັ່ນນີ້ຕ້ອງຍິ້ມ. ອັນນີ້ແມ່ນຂໍ້ທີ່ແຕກຕ່າງທີ່ເຫັນຫັ້ນນະ. ແຕ່ວ່າຢູ່ລາວນີ້ກໍຜູ້ຍິ້ມແດ່ ຜູ້ບໍ່ຍິ້ມແດ່ຈັ່ງຊີ້ນະພີ່ນ້ອງ. ຕອນນີ້ກໍເປັນເວລາ 9 ໂມງແລ້ວພີ່ນ້ອງ ທິບກໍໄດ້ກັບມາເຮືອນນ້ອງສິງແລ້ວ. ຕຳອິດວ່າຊິຢູ່ຈົນຮອດໄຕ້ກະບອງໃຫຍ່ ແຕ່ວ່າເພິ່ນຊິຈູດບ່າຍ 2 ພຸ້ນນະພີ່ນ້ອງ. ແລ້ວມື້ອື່ນພັດເປັນອອກໃໝ່ 3 ຄ່ຳເນາະ ທິບກໍເລີຍວ່າຊິຟ້າວກັບ ກໍເລີຍຟ້າວມານອນ ເພື່ອທີ່ຈະເດີນທາງກັບ. ເປັນຄັ້ງແລກທີ່ໄດ້ມາຮ່ວມງານກະບອງໃຫຍ່ຄັ້ງນີ້ພີ່ນ້ອງ ກໍຮູ້ສຶກວ່າຕື່ນເຕັ້ນ ດີໃຈທີ່ໄດ້ມາເນາະ. ກໍຖືວ່າເປັນວັດທະນະທຳອັນເກົ່າແກ່ທີ່ສົມຄວນໄດ້ຮັບການອະນຸລັກຮັກສາພີ່ນ້ອງ. ຜູ້ໃດບໍ່ທັນມາ ປີໜ້າລອງມາເບິ່ງເດີພີ່ນ້ອງ. ປີນີ້ວ່າຊິເຫັນກະບອງໃຫຍ່ ຈູດກະບອງໃຫຍ່ ແຕ່ວ່າບໍ່ໄດ້ຢູ່ຊ້ຳ ເພາະວ່າທີ່ເພິ່ນຖາມຄົນແຖວນັ້ນ ບາງຄົນເຂົາເຈົ້າກໍວ່າຈູດໂຕນ້ອຍ ບໍ່ໄດ້ຈູດໂຕໃຫຍ່, ບາງຄົນກໍວ່າຈູດໂຕໃຫຍ່ ບໍ່ໄດ້ຈູດໂຕນ້ອຍ, ບາງຄົນກໍວ່າຈູດບ່າຍ 2 ໂມງ ບາງຄົນກໍວ່າຈູດ 12 ໂມງ. ແຕ່ວ່າແຖວນັ້ນມັນບໍ່ມີເນັດເນາະ ທິບກໍເລີຍວ່າບໍ່ໄດ້ຢູ່ ກໍເລີຍມາພີ່ນ້ອງ. ປີນີ້ເອົາສ່ຳນີ້ໄປກ່ອນ. ເປັນໃດພີ່ນ້ອງ ບັນຍາກາດມ່ວນບໍ່? ສຳລັບຄລິບນີ້ທິບກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.